ເນື້ອໜັງເດ້ນີ້ ເອົາໃຈຕົວເອງ ຄວາມຄິດຕົວເອງ ແຜນການຕົວເອງ ຄວາມຮູ້ສຶກຕົວເອງ ອັນນີ້ແມ່ນເນື້ອໜັງແຫຼະ ບໍ່ແມ່ນການນຳຂອງພະວິນຍານນະ. ຖ້າເປັນແຜນການ ບາງຄັ້ງລາວກໍເອົາຄວາມຮູ້ສຶກຂອງລາວ ແຜນການຂອງລາວ ແລ້ວລາວກໍບອກວ່າອັນນີ້ເປັນການດົນໃຈທີ່ມາຈາກພະເຈົ້າ ອັນນີ້ເປັນແຜນການທີ່ເປັນການທີ່ມາຈາກພະວິນຍານ ອັນນີ້ເປັນສິ່ງທີ່ພະວິນຍານໃຫ້ພາລະໃຈ. ບາງຄັ້ງມັນເປັນຄວາມຮູ້ສຶກຂອງລາວ ບາງຄັ້ງມັນເປັນແຜນການຂອງລາວ. ໃຫ້ລາວໄຈ້ແຍກນະ ອັນໃດເປັນການທີ່ນຳມາຈາກພະວິນຍານ ອັນໃດເປັນແຜນການຂອງລາວ ເປັນຄວາມຮູ້ສຶກຂອງລາວ. ສະນັ້ນພະຄຳພີເວົ້າຢ່າງຊັດເຈນ ຖ້າລາວຫວ່ານດ້ານເນື້ອໜັງນະ ລາວຈະເກັບກ່ຽວຄວາມເປື່ອຍເນົ່າ ຄືຄວາມຕາຍ. ແຕ່ວ່າຖ້າລາວຫວ່ານດ້ານພະວິນຍານ ລາວຈະເກັບກ່ຽວຊີວິດອັນຕະຫຼອດໄປເປັນນິດ ຈາກພະວິນຍານບໍລິສຸດ. ອັນນີ້ມັນກຳລັງເວົ້າເຖິງການຕັດສິນໃຈ. ການຕັດສິນໃຈລາວຕ້ອງໄຈ້ແຍກວ່າອັນໃດມາຈາກລາວ ອັນໃດມາຈາກພະເຈົ້າຢ່າງຊັດເຈນນະ. ແລະ ການຕັດສິນໃຈນີ້ມັນຕ້ອງຂຶ້ນຢູ່ກັບຄວາມສຳພັນທີ່ລາວຢູ່ໃກ້ຊິດກັບພະເຈົ້າ. ຄົນຈະຕັດສິນໃຈຖືກນະ ສ່ວນຫຼາຍນະ ເມື່ອເຂົາໄດ້ຍິນສຽງຂອງພະເຈົ້າ. ການທີ່ຈະໄດ້ຍິນສຽງຂອງພະເຈົ້ານະ ຄືການມີຄວາມສຳພັນຢູ່ກັບພະເຈົ້າ ຕິດແນດ ຕິດສະຖິດຕິດແທດກັບພະເຈົ້າຢ່າງຊັດເຈນ ແລ້ວລາວຈະໄດ້ຍິນສຽງຂອງພະເຈົ້າ. ຊິເວົ້າອີກໂຕໜຶ່ງເດີ ຊິເວົ້າໃຫ້ພີ່ນ້ອງຟັງ. ໂຕນີ້ບໍ່ຄ່ອຍໄດ້ເວົ້າກັບຜູ້ໃດຟັງດອກ ແຕ່ວ່າເມື່ອເວົ້າເຖິງການມື້ນີ້ ເພາະວ່າໄດ້ແບ່ງປັນກ່ຽວກັບການຕັດສິນໃຈ ແລ້ວກໍຈະເວົ້າໃນຈຸດນີ້ ເພາະວ່າໂຕນີ້ເປັນຈຸດທີ່ມັນມີຫຼາຍແນວ ເປັນແບບວ່າໃນຊ່ວງທີ່ວ່າບາງຄັ້ງເນາະ ພີ່ນ້ອງທຸກຄົນກໍມີປະສົບການແບບບາງຄັ້ງ ໂອ້ ຊີວິດນີ້ມັນຄືຕັນໄປເບິດ ແບບໃນຊ່ວງທີ່ມັນຕັດສິນໃຈແບບຕ້ອງນ້ຳຕາໄຫຼອອກນະ ຕ້ອງນ້ຳຕາຕົກນະ ເພາະວ່າການຕັດສິນໃຈນີ້ມັນບໍ່ແມ່ນງ່າຍໆເນາະ ອັນແນວໃຫຍ່ໆຫຼາຍໆແນວ. ມີຕອນໜຶ່ງເນາະ ມີຜູ້ຮັບໃຊ້ຂອງພະເຈົ້າມາເທດສະໜາ ຫຼາຍສິບປີແລ້ວ ປະມານຄືຊິໄດ້ຢູ່ 16 ປີທີ່ຜ່ານມາ ມີອາຈານຜູ້ໜຶ່ງມາຈາກປະເທດໄທ ມາເທດສະໜາ. ລາວກໍນະມັດສະການພະເຈົ້າ ນະມັດສະການພະເຈົ້າ ແລ້ວຄ່ຳຄືນນັ້ນລາວມີການເຂົ້າເຝົ້າພະເຈົ້າດ້ວຍ. ລາວອະທິຖານ ອະທິຖານ ນະມັດສະການພະເຈົ້າ ພະວິນຍານຂອງພະເຈົ້າກໍເຄື່ອນໄຫວ. ອັນນີ້ເວົ້າຕັ້ງແຕ່ 16 ປີຫຼັງທີ່ຜ່ານມາ. ໃນເວລານັ້ນ ເມື່ອພະວິນຍານພະເຈົ້າກຳລັງເຄື່ອນໄຫວ ພະເຈົ້ານະ ພະວິນຍານຂອງພະເຈົ້າເວົ້າກັບອາຈານ ເວົ້າວ່າ ໃຫ້ຖວາຍໃຫ້ອາຈານຄົນນີ້ 500 ດອນ. ໃນຊ່ວງນັ້ນ 16 ປີຫຼັງ ອາຈານກໍບໍ່ໄດ້ມີເງິນຫຼາຍເດ້ ບໍ່ໄດ້ມີເງິນຫຼາຍ ລາວກໍຫາແຕ່ງງານກັນໃໝ່ໆ ເງິນກໍບໍ່ມີ ແຕ່ພະເຈົ້າບອກວ່າ ຖວາຍໃຫ້ອາຈານຄົນນີ້ 500 ດອນ. ພະວິນຍານບໍລິສຸດບອກ ຄິດແລ້ວບາດນີ້ ມັນຄວາມຮູ້ສຶກຂອງລາວບໍ ສຽງຂອງພະເຈົ້າ. ເອົາແຫຼະ ບາດນີ້ ເລື່ອງການເງິນມັນກໍຕັດສິນໃຈຍາກ ເລື່ອງການເງິນກໍໄດ້ເນາະ ມັນກໍມີຫຼາຍແນວໃນການຕັດສິນໃຈ ມັນກໍແບບມັນດັນໃນຫົວໃຈນະ ຈັ່ງໃດ ເງິນຢູ່ໃນແບັງກໍບໍ່ມີ ຊິໃຫ້ຖວາຍອອກໄປ 500 ດອນ ມັນກໍໝົດແຫຼະ ມັນກໍບໍ່ມີເນາະ. ບາດນີ້ໃນສະໄໝນັ້ນ 500 ດອນໃນ 16 17 ປີຫຼັງ ມັນກໍມີເງິນມີຄຸນຄ່າເດ້ເນາະ ແລ້ວເຮົາເອງກໍບໍ່ແມ່ນຄົນຮັ່ງເດ້ ເຮົາກໍບໍ່ມີເງິນຫຼາຍ. ແຕ່ວ່າໃນສຸດ ໃນຕອນເຊົ້າວັນທິດ ຕັດສິນໃຈຂຽນເຊັກເລີຍ 500 ດອນ ໃຫ້ອາຈານຄົນນີ້. ຕອນກຳລັງຕັດສິນໃຈ ຕອນກຳລັງຊິຂຽນເຊັກນີ້ກໍມືກໍສັ່ນຢູ່ ໂອ້ ຄິດບໍ່ອອກບໍ່ເຂົ້າ ຊິຂຽນບໍ່ ຊິໃຫ້ບໍ່ ກໍມັນ ພາສາອັງກິດວ່າມັນ battle ນະ ໃນໃຈນະ ແມ່ນມາຈາກພະເຈົ້າບໍ່ ຫຼືມາຈາກເຮົາ? ຖ້າເຮົາຫວ່ານໄປແຕ່ບໍ່ມາຈາກພະເຈົ້ານີ້ ເຮົາກໍບໍ່ໄດ້ເກັບກ່ຽວສິ່ງໃດ. ແຕ່ໃນທີ່ສຸດຕັດສິນໃຈ ເພາະວ່າພະວິນຍານຂອງພະເຈົ້າເຜົາຫົວໃຈແຮງ. ໂອເຄ ເພາະວ່າງານອາຈານຄົນນີ້ທີ່ຮັບໃຊ້ນີ້ ເພິ່ນຮັບໃຊ້ຢູ່ແຖວບ້ານນອກ ຢູ່ແຖວບ້ານນອກ ລະເພິ່ນແບບ ເພິ່ນຮັບໃຊ້ໃນກ່ຽວກັບການຮັບໃຊ້ ມັນກ່ຽວກັບລູກກຳພ້າດ້ວຍ ແລ້ວກະແຖວຢູ່ພູດອຍດ້ວຍ ເປັນຄົນຊົນເຜົ່າດ້ວຍຫັ້ນນະ ເປັນບ່ອນຄົນທີ່ບໍ່ໄປ. ແລ້ວເມື່ອໄດ້ຟັງຄຳພະຍານຫຼາຍສິ່ງຫຼາຍຢ່າງ ກໍຮູ້ສຶກວ່າມີພາລະໃຈ ພະເຈົ້າກໍເລົ້າໃຈໃຫ້ຖວາຍພິເສດ. ໃນຕອນເຊົ້າວັນທິດກໍຂຽນເລີຍ ຕອນຂຽນກໍຍັງສັ່ນຢູ່ ແລ້ວກໍຕັດສິນໃຈຂຽນໄປ. ພີ່ນ້ອງວ່າຮູ້ຫຍັງ ມີຫຍັງເກີດຂຶ້ນ? ໃນຈາກເງິນທີ່ຖວາຍໄປ 500 ດອນຫັ້ນນະ ແລ້ວໃນຊ່ວງຕໍ່ມາໃນປີໜຶ່ງ ພະເຈົ້າໄດ້ທຳການອັດສະຈັນ ຈາກເງິນທີ່ຫວ່ານໄປນັ້ນ ຈາກການຕັດສິນໃຈໃນວັນນັ້ນ. ເຮົາຄິດຄືນຫຼັງໄດ້ນີ້ ເພາະພະຄຳພີບອກວ່າ ລາວຈະຕົວະ ໃນພະຄຳພີ ຊິອ່ານຕົວນີ້ອີກເນາະ ກ່ອນຈະອະທິບາຍໃນຈຸດນີ້. ໃນພະຄຳຂອງພະເຈົ້າໃນກາລາຕຽນບົດທີ 6 ຂໍ້ 7 ບອກວ່າຈັ່ງໃດ? ເພາະວ່າຜູ້ໃດຫວ່ານສິ່ງໃດລົງໄປ ກໍຈະເກັບກ່ຽວສິ່ງນັ້ນ. ໃນວັນນັ້ນອາຈານຫວ່ານດ້ານເງິນ 500 ດອນ ໃຫ້ຜູ້ຮັບໃຊ້ຂອງພະເຈົ້າ ເພື່ອຂະຫຍາຍອານາຈັກ ເພື່ອງານຂອງພະເຈົ້າ. ແລະ ຫຼັງຈາກປີໜຶ່ງຜ່ານມາ ພໍດີຕອນນັ້ນກໍຍັງບໍ່ໄດ້ຮັບໃຊ້ພະເຈົ້າເຕັມເວລາເນາະ ຕອນນັ້ນຍັງເປັນຜູ້ນຳທຳມະດາ ຍັງບໍ່ໄດ້ເປັນອາຈານ ໃນຕອນ 16 ປີຫຼັງ ເປັນຜູ້ນຳໃນຄຣິສຕະຈັກທຳມະດາຊື່ ແລ້ວກໍໄດ້ຕົກວຽກ ບໍ່ມີວຽກເຮັດ ແຕ່ວ່າກໍຍັງໄປໂບດບໍ່ຂາດ ບໍ່ມີວຽກເຮັດ ແລ້ວລູກກໍຍັງນ້ອຍອີກ 16 ປີຫຼັງ. ບາດນີ້ ໂອ້ ກໍຄຶດຫຼາຍແນວ. ຮູ້ບໍ່ວ່າໃນວັນໜຶ່ງ ພໍດີອາຈານໄດ້ໄປຢາມພີ່ນ້ອງຢູ່ລັດມິນນີໂຊຕາ ຢູ່ຕ່າງລັດອີກ ໄປແລ້ວມີໂບດມົ້ງເຂົາເຊີນໄປ ເຂົາເຊີນໄປແບ່ງປັນໃນວັນນັ້ນ ພໍດີກໍໄດ້ແບ່ງປັນ. ທີ່ຈິງບໍ່ໄດ້ຕັ້ງໃຈຊິຈະໄປແບ່ງປັນນະ ແຕ່ວ່າຕັ້ງໃຈໄປຢາມພີ່ນ້ອງ ແຕ່ເວລານັ້ນກໍໄປ ໄປແລ້ວກໍໄດ້ມີໂອກາດແບ່ງປັນພະຄຳພີປະມານຊົ່ວໂມງໜຶ່ງເນາະ ກໍໄດ້ແບ່ງປັນເປັນພາສາອັງກິດ ເພິ່ນແປເປັນພາສາມົ້ງ. ໃນທີ່ສຸດແລ້ວ ຫຼັງຈາກແບ່ງປັນແລ້ວນະ ສິດຍາພິບານຂອງຄຣິສຕະຈັກແຫ່ງນັ້ນນະ ອາຈານມົ້ງ ລາວຍ່າງມາຈັບມືອາຈານ. ເວລາລາວຈັບມືມາ ໃບຮ້ອຍນະ ເງິນໃບຮ້ອຍເຂົ້າມາ ລະພໍດີເຮົາກໍບໍ່ຮູ້ ເພາະວ່າເຮົາບໍ່ໄດ້ໄປເທດເອົາເງິນເດ້ ແຕ່ວ່າອາຈານເຊື່ອວ່າພະວິນຍານບໍລິສຸດພະເຈົ້າກໍດົນໃຈອາຈານຄົນມົ້ງ ແລະ ສະມາຊິກຢູ່ທີ່ນັ້ນ ເພາະວ່າເຮົາບໍ່ໄດ້ວ່າຊິມາເທດເອົາເງິນອີ່ຫຍັງ ເຮົາມີແຕ່ແບ່ງປັນຊື່. ແລະ ເວລານັ້ນອາຈານຄົນມົ້ງວ່າ ບໍ່ເປັນຫຍັງ ລາວວ່າ ຮັບເອົາເລີຍ ອັນນີ້ເປັນພະພອນ. ລາວເປັນຜູ້ຮັບໃຊ້ ລາວກໍຕ້ອງແບບວ່າ ຕ້ອງຮັບເອົາພະພອນ ຢ່າປະຕິເສດພະພອນ. ຫຼັງຈາກນັ້ນໄດ້ຮັບເອົາເງິນ 100 ດອນຈາກອາຈານຄົນມົ້ງຜູ້ນັ້ນ. ພີ່ນ້ອງຮູ້ບໍ່ ໃນຫຼັງຈາກອາຈານຄົນມົ້ງຜູ້ນັ້ນຍື່ນເງິນເຂົ້າ ລາວກໍບໍ່ໄດ້ເອົາໃສ່ໃຫ້ໜ້າດອກ ລາວກໍເຊື່ອງ ລາວກໍເຊື່ອງຍັດເຂົ້າໃນຖົງສົ້ງເຮົາ ແຕ່ວ່າເຮົາກໍດຶງອອກ ແລ້ວກໍມືດຶງອອກດຶງເຂົ້າກັນຢູ່. ລາວວ່າ ບໍ່ຕ້ອງປະຕິເສດ ຮັບເອົາ ຮັບເອົາ. ແລ້ວເຮົາກໍປະຕິເສດບໍ່ໄດ້ ກໍຮັບເອົາເງິນ 100 ດອນ. ແລ້ວເວລານັ້ນນະ ຫຼັງຈາກນັ້ນສະມາຊິກຂອງລາວເລີ່ມກັນຖວາຍເລີຍບາດນີ້ ເລີ່ມກັນນະ ຜູ້ທີ່ຂຽນເຊັກໃຫ້ ຜູ້ທີ່ເອົາເງິນໃຫ້ ເຮົາກໍປະຕິເສດໄດ້ວ່າຈະບໍ່ເອົາ. ແຕ່ວ່າບາດນີ້ມາຄຶດໄດ້ໜຶ່ງວ່າ ໃນຊ່ວງນັ້ນ ເພາະວ່າອາຈານກໍຕົກງານ ຕອນນັ້ນບໍ່ທັນໄດ້ເປັນອາຈານ ບໍ່ໄດ້ຮັບໃຊ້ພະເຈົ້າເຕັມເວລາ ໃນຊ່ວງ 16 ປີຫຼັງ ແລະ ໃນທີ່ສຸດກໍຮັບເອົາ ຮັບເອົາ ເພາະວ່າ ແລ້ວພີ່ນ້ອງກໍວ່າ ບໍ່ຕ້ອງຄຶດຫຼາຍ ອັນນີ້ເປັນພະພອນທີ່ພະເຈົ້າຢາກໃຫ້ ເພາະວ່າຄວາມໝາຍວ່າ ເມື່ອລາວໄປແບ່ງປັນ ພີ່ນ້ອງກໍໄດ້ຮັບພະພອນຝ່າຍວິນຍານ ແລະ ພີ່ນ້ອງກໍຢາກຕອບສະໜອງພະພອນຄືນໃນຝ່າຍເນື້ອໜັງເນາະ ຜູ້ດີກໍເອົາໃຫ້ຄືນ. ແລະ ຫຼັງຈາກກັບມາບ້ານນະ ກັບມາບ້ານ ພີ່ນ້ອງຍັງຂຽນເຊັກຕາມຫຼັງມາອີກດ້ວຍ ຜູ້ລະ 100 200 ຜູ້ລະ 100 200 ຂຽນມາ ຂຽນມາ ໝົດເດືອນນັ້ນແຫຼະ ຂຽນມາ. ແລ້ວພີ່ນ້ອງຮູ້ວ່າ ຫຼັງຈາກໃນຊ່ວງນັ້ນ ໄດ້ຮັບເງິນທີ່ພີ່ນ້ອງຖວາຍເຂົ້າມາຫັ້ນນະ ທັງໃກ້ທັງໄກເລີຍ ປະມານຫຼາຍກວ່າ 2,000 ດອນ. ພໍດີມັນເປັນຖືກຊ່ວງທີ່ອາຈານຕົກວຽກ 2,000 ໂດລານີ້ນະ ພໍດີຄາເວີໝົດເລີຍ ຄາເວີແບບວ່າມັນຄາເວີສຳລັບການຊ່ອຍ ການຈ່າຍສຳລັບອາພາດເມັນ ເຮົາຢູ່ເຊົ່າອາພາດເມັນ 450 ນີ້ແຫຼະ ການຢູ່ການກິນໃນເດືອນນັ້ນ 2,000 ເພາະວ່າພະເຈົ້າເທກແຄເລີຍ. ບາດນີ້ອາຈານຄຶດເບິ່ງວ່າ ເປັນຫຍັງພີ່ນ້ອງ ຂະໜາດເຮົາເຊົາຕິດຕໍ່ພີ່ນ້ອງຢູ່ມິນນີໂຊຕາ ຂະໜາດເປັນເດືອນ ພີ່ນ້ອງຍັງຂຽນເຊັກມາໃຫ້ເຮົາເລີຍ ຜູ້ລະ 100 200 ຂຽນຕໍ່ໆມາ. ແລະ ໃນທີ່ສຸດແລ້ວເຮົາ ແລ້ວຄຶດໄປເຖິງ ຄຶດຫຼັງຫັ້ນນະ ວ່າ ໂອ້ ປີກາຍນີ້ເຮົາໄດ້ຫວ່ານພືດ ເຮົາໄດ້ຫວ່ານພືດດ້ານການເງິນ ໃຫ້ອາຈານມາຈາກໄທ 500 ດອນ. ແຕ່ກີ້ ຕອນນັ້ນບໍ່ທັນໄດ້ຄຶດ. ບາດນີ້ພະເຈົ້າອວຍພອນເຮົາຄືນ 2,000 ກວ່າດອນ. ບາດນີ້ບໍ່ພຽງ 2,000 ກວ່າດອນນັ້ນ ລະມັນກໍມີໜັງສືຫຍັງມານະ ແບບການເລົ້າໃຈໜູນໃຈໃນຊ່ວງທີ່ລາວຂັດສົນນະ. ອັນນີ້ທີ່ກຳລັງເວົ້າຜົນຂອງການຕັດສິນໃຈ. ເພາະວ່າເວົ້າງ່າຍຊະ ຖ້າວັນນັ້ນນະ ຖ້າອາຈານປະຕິເສດສຽງຂອງພະວິນຍານບໍລິສຸດຂອງພະເຈົ້າ ທີ່ຈະຖວາຍໃຫ້ຜູ້ຮັບໃຊ້ຂອງພະເຈົ້າທີ່ກຳລັງຂັດສົນຄືກັນ ຜູ້ຮັບໃຊ້ຂອງພະເຈົ້າທີ່ມາຈາກປະເທດໄທ ທີ່ຮັບໃຊ້ຢູ່ແຖວພູດອຍ ຂັດສົນນະ. ຖ້າອາຈານປະຕິເສດທີ່ຈະສະໜັບສະໜູນ ຫຼື ຊັບພອດເພິ່ນນະ, ການຕັດສິນໃຈວັນນັ້ນ ຖ້າຕັດສິນໃຈຜິດທີ່ບໍ່ຫວ່ານພືດອອກໄປ 500 ດອນນັ້ນ, ເຊື່ອວ່າ 2,000 ໂດລານີ້ ຈະບໍ່ໄດ້ຮັບ 2,000 ໂດລາຕໍ່ມາຫຼັງຈາກປີໜຶ່ງ. ອັນນີ້ກຳລັງເວົ້າເຖິງການຕັດສິນໃຈ. ບາງຄັ້ງການຕັດສິນໃຈນີ້ ມັນບໍ່ເປັນສິ່ງງ່າຍນະ. ເຮົາຕ້ອງຟັງສຽງຂອງພະເຈົ້າແທ້ໆວ່າ ແມ່ນສຽງຂອງພະເຈົ້າບໍ ບອກໃຫ້ເຮົາເຮັດ, ໃຫ້ເຮົາກະທຳ, ບອກໃຫ້ເຮົາໄປນະ. ສະນັ້ນ ການທີ່ເຮົາຈະຕັດສິນໃຈ, ການທີ່ເຮົາຈະຕັດສິນໃຈທີ່ຖືກຕ້ອງ, ເຮົາກໍຕ້ອງມີຄວາມສຳພັນໃກ້ຊິດກັບພະເຈົ້າອີກ. ເພາະວ່າໃນຄືນນັ້ນອະທິຖານນຳກັນນະ ຈົນຮອດເກືອບ 2 ໂມງ, ເກືອບ ພາສາໄທນີ້ມັນຕ້ອງແມ່ນຕີ 2 ນະ. ອະທິຖານຮ້ອງໄຫ້ກັບພະເຈົ້າ, ພາກັນໄຫ້ສະແຫວງຫາພະພັກຂອງພະເຈົ້ານະ, ພະວິນຍານຂອງພະເຈົ້າກໍເຄື່ອນໃນຄ່ຳຄືນນັ້ນ. ໃນຄ່ຳຄືນນັ້ນກໍມີການເຜີຍພະວະຈະນະດ້ວຍ, ກໍແມ່ນອາຈານເອງແຫຼະເປັນຜູ້ເຜີຍພະວະຈະນະໃນຄ່ຳຄືນນັ້ນ. ກໍພະເຈົ້າໃຫ້ມີການທຳນາຍເກີດຂຶ້ນໃນຄ່ຳຄືນນັ້ນ. ເມື່ອລາວເຂົ້າເຝົ້າພະເຈົ້າ, ເຂົ້າເຝົ້າພະເຈົ້າ, ພະວິນຍານຂອງພະເຈົ້າກໍເຈີມລົງມາ, ກໍພະວິນຍານຂອງພະເຈົ້າກໍເຄື່ອນໄຫວຢ່າງແຮງນະ. ແລະ ອີກຈຸດໜຶ່ງກໍບອກວ່າພະເຈົ້າຈະທຳການອັດສະຈັນໃຫຍ່. ແລ້ວຮູ້ບໍ່ວ່າເຮົາທຳນາຍໃນຄືນວັນເສົາ ແລະ ຄືນວັນອາທິດ ພະເຈົ້າກໍທຳການອັດສະຈັນ. ແລ້ວບັດນີ້ການອັດສະຈັນໃນມຸມມອງນີ້ຄືການອັດສະຈັນໃນດ້ານການເງິນ. ອາຈານມາຈາກຄົນໄທຄົນນັ້ນ ລາວຕົກໃຈເລີຍໃນເງິນຖວາຍ. ເພາະວ່າຕາມທຳມະດາພີ່ນ້ອງ, ຕາມທຳມະດາເດີ, ເມື່ອເວົ້າເຖິງສະໄໝ 10 ປີກ່ອນຫຼັງ, ຖ້າວ່າລາວເຊີນນັກເທດແບບທຳມະດາຫັ້ນນະ ມາກະເງິນຖວາຍຈະບໍ່ໄດ້ຫຼາຍດອກ. ແຕ່ອາຈານຄົນນັ້ນນະ ຄິດວ່າການຖວາຍນັ້ນມັນເກືອບໄດ້ 2,000 ຄືກັນ. ເງິນພີ່ນ້ອງຖວາຍຫັ້ນນະ, ເພາະວ່າພະເຈົ້າອວຍພອນໃຫ້ເພິ່ນ. ເມື່ອທຳນາຍບອກວ່າໃນວັນຈັນ ໃນວັນອາທິດນີ້ ພະເຈົ້າຈະທຳການໃຫຍ່ບາງສິ່ງບາງຢ່າງ, ແປວ່າລາວຟີລວ່າພະເຈົ້າຈະທຳການອັດສະຈັນ ແລະ ການຖວາຍໂຕນີ້ ມັນກໍບົ່ງບອກໃນການອັດສະຈັນ ເພາະວ່າການທຳມະດານີ້ ເພາະວ່າການຟື້ນຟູ ແລ້ວເຮົາໄປເທດສະໜາຫຼາຍບ່ອນຫຼາຍທີ່ນະ, ເພາະວ່າມັນກໍບໍ່ແມ່ນວ່າທຸກການຖວາຍແຕ່ລະບ່ອນນີ້ມັນຊິຫຼາຍເດ້. ມັນກໍທຳມະດາ. ແຕ່ວ່າໃນວັນນັ້ນນະ ອັນນີ້ເວົ້າເຖິງ 16 ປີຫຼັງ, ເງິນ 1,000 ປາຍ 2,000 ນີ້ ມັນບໍ່ແມ່ນໜ້ອຍເດ້ພີ່ນ້ອງ ຢູ່ອາເມລິກາຕອນນັ້ນນະ. ແລ້ວອາຈານຄົນນັ້ນນີ້ຈົນນ້ຳຕາຕົກນະ, ເຫັນພະເຈົ້າອວຍພອນໃນດ້ານອາຈານຄົນໄທນະ ທີ່ວ່າໄດ້ເອົາປັດໄຈ ຫຼື ຖວາຍເພິ່ນເກືອບໄດ້ 2,000 ໃນຕອນເຊົ້າວັນນັ້ນ. ຢູ່ທີ່ນີ້ທຸກແນວທີ່ລົມກັນໄປລົມກັນມານີ້ນະ ຄືການວ່າມັນຂຶ້ນນຳການຈຸດໃນການຕັດສິນໃຈຂອງລາວ. ລາວຕ້ອງຟັງໃຫ້ມັນແຈ້ງວ່າແມ່ນມາຈາກພະເຈົ້າບໍ່ເນາະ. ຖ້າລາວເມື່ອວ່າສຽງນັ້ນມາຈາກພະເຈົ້າ, ການດົນໃຈນັ້ນມາຈາກພະເຈົ້າ, ຕົງກັບພະຄຳຂອງພະເຈົ້າ, ເຮັດເລີຍ, ໄປເລີຍ, ພູດເລີຍ, ກະທຳເລີຍ, ຫວ່ານອອກໄປເລີຍ, ແລ້ວມັນຈະເກີດຜົນດີ. ໜຶ່ງ ມັນຈະເກີດຜົນຖວາຍແກ່ພະເຈົ້າ. ສອງ ມັນຈະເກີດຜົນດີໃນຊີວິດຂອງລາວ. ພີ່ນ້ອງຮູ້ບໍ່? ແລະ ເງິນທີ່ລາວຖວາຍໃຫ້ອາຈານຄົນໄທຄົນນັ້ນ, ອາຈານກໍບໍ່ໄດ້ມີໂອກາດຕິດຕໍ່ເພິ່ນເລີຍ, ຈົນລືມຊື່ເພິ່ນລະ, ມັນຫຼາຍປີລະ. ແລ້ວມີພີ່ນ້ອງໃນຄຣິສຕະຈັກມີໂອກາດໄປຢາມ, ໄປເບິ່ງງານທີ່ເພິ່ນຮັບໃຊ້, ມັນກໍເກີດຜົນ. ແລ້ວເພິ່ນກໍຂຽນຈົດໝາຍຝາກຂໍ້ຄວາມມາສຳລັບພີ່ນ້ອງໃນການຖວາຍໃນວັນນັ້ນວ່າ ເງິນທີ່ໄດ້ເອົາໄປນະ ເຮັດໃຫ້ອານາຈັກຂອງພະເຈົ້າໄດ້ຂະຫຍາຍຂຶ້ນນະ, ລ້ຽງດູ ບໍ່ວ່າຈະເປັນເດັກກຳພ້າບໍ ແລ້ວຄົນມາຮັບເຊື່ອຂຶ້ນ. ໃນວັນນັ້ນປະມານ ເພິ່ນວ່າ ພໍມີພີ່ນ້ອງຈາກຄຣິສຕະຈັກໄປ ມີການນະມັດສະການ ຄົນມັນບໍ່ແມ່ນ 500-600 ຄົນຫວາ. ອັນນີ້ເວົ້າເຖິງສະໄໝ 10 ປີຫຼັງເດ້ ຢູ່ເຂດພູດອຍ, ບໍ່ຮູ້ວ່າຢູ່ພາກຈັງຫວັດໃດ ຢູ່ປະເທດໄທ ຢູ່ທາງເໜືອ. ສະນັ້ນ ອັນນີ້ເມື່ອເຮົາລະຫວ່ານໄປໃນດ້ານພະວິນຍານນະ ໃນຕາມສຽງຂອງພະເຈົ້າບອກນະ ມັນຈະເກີດຜົນພີ່ນ້ອງ. ບໍ່ວ່າຈະເປັນການປະກາດ, ບໍ່ວ່າຈະເປັນການເຄື່ອນຍ້າຍ, ບໍ່ວ່າຈະເປັນດ້ານໃດນະ, ຢາກໃຫ້ເຮົາຟັງສຽງຂອງພະເຈົ້າຢ່າງຊັດເຈນ ເພື່ອເຮົາຈະບໍ່ພາດເນາະ. ແຕ່ວ່າການທີ່ເຮົາຈະຕັດສິນໃຈຖືກຕ້ອງ ກໍກັບມາຫາການທີ່ເຮົາມີຄວາມສຳພັນທີ່ຖືກຕ້ອງໃກ້ຊິດກັບພະເຈົ້ານະ. ເຮົາຈະຢຸດຢູ່ທີ່ນີ້ ເພາະວ່າໃນວັນນີ້ກໍມີແຕ່ໜູນໃຈພີ່ນ້ອງກ່ຽວກັບເລື່ອງການຕັດສິນໃຈ, ເພາະວ່າອາຈານເປົາໂລເອງຍັງບໍ່ໄດ້ປະກາດຢູ່ແຂວງເອເຊຍເນາະ, ເພາະວ່າພະວິນຍານຫ້າມ, ພະວິນຍານບໍ່ໃຫ້ໄປ. ອາຈານເປົາໂລກໍໄປອີກເທື່ອໜຶ່ງ. ຖ້າພີ່ນ້ອງອ່ານໄປອີກໃນຂໍ້ 7 ນະ, ໃນຂໍ້ 7 ວ່າ ແຕ່ພະວິນຍານຂອງພະຄຣິດບໍ່ອະນຸຍາດ, ບໍ່ຊົງອະນຸຍາດ. ທັງສອງເທື່ອພະວິນຍານຫ້າມ, ຂໍ້ 6 ຫ້າມ, ຂໍ້ 7 ກໍຫ້າມອີກ. ເຫັນບໍ່? ສະນັ້ນ ເຢຊູບອກວ່າ ໂອ້ ມັນການໃຫ້ພີ່ນ້ອງເຂົ້າໃຈນະ, ບໍ່ແມ່ນວ່າ ໂອ້ ເມື່ອລາວຄິດຫຍັງ ລາວສຳຜັດຈັ່ງໃດ ລາວວາງແຜນຫຍັງ ລາວເຮັດໂລດ. ມັນບໍ່ເວີກແບບຊັ້ນນະ. ຄວາມຄິດນີ້ມັນດີ, ການປະກາດດີບໍ່? ດີ. ການປະກາດແຕ່ລະຄົນນີ້ດີບໍ່? ອັນນີ້ແມ່ນອາຈານເດ້, ເວລາເຮົາໄປມໍ ເຮົານັ່ງຢູ່ໃນເຄື່ອງບິນ, ລາວນັ່ງຢູ່ໃນໂຮເທວ, ລາວໄປຕະຫຼາດ, ລາວຈະຢືນຢູ່ໃສກໍຕາມນະ, ລາວຈະຖາມໂລດ, ຖາມພະວິນຍານພະເຈົ້າ, ໃນຊ່ວງນີ້ເປັນໂອກາດບໍ່ ພະເຈົ້າຢາກໃຫ້ລູກປະກາດກັບຄົນຢູ່ທາງຂ້າງນີ້? ນັ່ງຢູ່ໃນເຄື່ອງບິນກໍຕາມ, ພະເຈົ້າ, ລູກຢາກປະກາດນະ, ໃຈລູກນີ້ມັນໄໝ້, ມັນລະເບີດ, ຢາກເວົ້າໃຫ້ຜູ້ນີ້ຮູ້ຈັກ, ຜູ້ທາງຂ້າງນະ ຮູ້ຈັກພະເຢຊູນະ. ແຕ່ຖາມພະເຈົ້າວ່າ ພະເຈົ້າ ເປັນນ້ຳພະໄທຂອງພະເຈົ້າບໍ່ ຢາກໃຫ້ລູກເວົ້າກັບຜູ້ນີ້? ເຮົາຖາມໄດ໋ນະ, ຊິໄປໃສກໍຕາມນະ, ຊິຢືນຢູ່ນະຕະຫຼາດໃດກໍຕາມນະ, ຜູ້ຢູ່ທາງໜ້າທາງຫຼັງນີ້ ພະເຈົ້າຢາກໃຫ້ລູກເວົ້າກັບຜູ້ນີ້ບໍ່? ນີ້ ຖາມກັບພະເຈົ້າໂລດ. ນັ່ງຈະໄປຮ້ານອາຫານອັນໃດ ຖາມກັບພະເຈົ້າໂລດວ່າ ໃຈຂອງລາວນີ້ນະ ເລື່ອງການປະກາດນີ້ມັນໄໝ້ພີ່ນ້ອງ 24 ຊົ່ວໂມງ. ຢາກເວົ້າເລື່ອງພະເຈົ້ານີ້ທຸກວັນ. ບໍ່ແມ່ນດອກ, ຖ້າເອົາຕາມໃຈຂອງລາວນີ້ ຕາມລຳພັງໃຈຂອງລາວນີ້ ລາວເວົ້າໄປໄດ້, ອອກໄປຖະໜົນນີ້ເວົ້າໄປເລີຍນະ, ໄດ້ ເວົ້າກັບໃຜກໍໄດ້. ແຕ່ວ່າມັນບໍ່ແມ່ນນ້ຳພະໄທຂອງພະເຈົ້ານຳເຮົາໄປຊັ້ນ. ຫຼືວ່າເຮົາໄປແກັສສະເຕຊັນ ໄປບ່ອນທີ່ ໄປແກັສສະເຕຊັນ ໄປບ່ອນແກັສສະເຕຊັນນະ ເຮົາສາມາດປະກາດໄດ້, ແຕ່ເຮົາບໍ່ເຮັດ ເພາະວ່າເປັນຫຍັງ? ມັນບໍ່ແມ່ນການຊົງນຳທີ່ມາຈາກພະວິນຍານ. ຈັ່ງຊັ້ນໃນຈຸດນີ້ໃຫ້ລາວສັງເກດ, ໃຫ້ລາວສັງເກດ. ວ້າຍ ຝົນນີ້ກໍມາອີກ. ໃຫ້ລາວສັງເກດວ່າໃຈນີ້ນະ ໃຈຮ້ອນລົນໃນການປະກາດດີ, ດີ. ແຕ່ລະເຮົາສັງເກດວ່າແມ່ນນ້ຳພະໄທຂອງພະເຈົ້າບໍ່? ແມ່ນການນຳຂອງພະເຈົ້າບໍ່? ຖ້າພີ່ນ້ອງນະ ບອກຕົງໆນະ, ຖ້າເລື່ອງການປະກາດນີ້ນະ ອາຈານເປັນຜູ້ໜຶ່ງນະ ມີພາລະໜັກເລື່ອງການປະກາດ. ຢາກເວົ້ານະ ຢາກເວົ້າບໍ່ພຽງຄົນຢູ່ໃນຖະໜົນ, ຢາກເວົ້າຄົນໝົດໂລກເລື່ອງການປະກາດ. ມັນໃໝ່ຢູ່ທຸກມື້ເລື່ອງການປະກາດນີ້. ຈັ່ງຊັ້ນເປັນຫຍັງ? ຂອບຄຸນພະເຈົ້າ ເອົາແບບຊີ້ຊະ. ບາງຄັ້ງນີ້ຢາກປະກາດແຮງ ຢາກພູດແຮງນະ. ຂອບຄຸນພະເຈົ້າທີ່ມາພົບພີ່ນ້ອງນີ້ນະ ເພື່ອຈະມີໂອກາດເວົ້າກັບພີ່ນ້ອງໄດ້ທຸກມື້ເລີຍ. ມັນຮ້ອນປານໃດເວົ້າກັບພີ່ນ້ອງໄດ້ເລີຍ. ເພາະວ່າພີ່ນ້ອງຈະຮັບເອົາຕະຫຼອດ. ຖ້າໄປເວົ້າບ່ອນອື່ນນີ້ ໂອ້ ຖ້າເວົ້າບໍ່ຖືກນີ້ ຖືກຄ້ອນເຂົາໄດ໋. ຖ້າພະວິນຍານບໍ່ນຳນະ, ຖ້າເວົ້າແບບລາວໆ ຖືກກຳປັ້ນເຂົາໄດ໋ ເພາະວ່າເຄີຍຖືກເຂົາອັດປະຕູໃສ່ຫຼາຍຄັ້ງແລ້ວ. ໄປ door to door to door ນີ້ແຫຼະ, ໄປເຮືອນທຸກຫຼັງເຮືອນນີ້ແຫຼະ, ເຄາະໄປເຄາະໄປແຕ່ລະເຮືອນແຫຼະ. ບາງເຮືອນນີ້ ເຂົາຖາມວ່າເຈົ້າມາຫຍັງ? ຖືກເຮືອນບໍ່ດີນີ້ ຕົກໃຈເດ້. ປືນເຂົາຕັ້ງ ປືນນັ້ນນະ ຊອດກັນນີ້ນະ ແບກອອກມາໂລດເດ້. ອັດເຮືອນ ອັດປະຕູໃສ່ໜ້າເດ້. ຖືກມາແລ້ວ. ຈັ່ງຊັ້ນມາຄິດວ່າ ການປະກາດເຮືອນຕໍ່ເຮືອນນີ້ກໍດີຢູ່, ແຕ່ວ່າອັນນີ້ກໍເປັນແຜນການ, ແຕ່ວ່າມາເບິ່ງອີກຊ່ວງໜຶ່ງ ມັນຄືບໍ່ແມ່ນ ແບບວ່າ ກໍບໍ່ແມ່ນພະວິນຍານຂອງພະເຈົ້ານຳເຮົາແບບຊັ້ນຕະຫຼອດຫັ້ນນະ. ເຮົາຕ້ອງຟັງນະ, ຕ້ອງຟັງ. ສະນັ້ນ ສິ່ງທີ່ຄຸຍກັນ ແລະ ລົມກັນນີ້ ມັນກ່ຽວກັບເລື່ອງການຕັດສິນໃຈອີກດ້ວຍ. ເຮົາຟັງສຽງພະເຈົ້າມັນຄັກເນາະ, ແລະ ເພື່ອເຮົາຈະບໍ່ມີໂອກາດພາດໃນການຮັບໃຊ້ ໃນການຕັດສິນໃຈຫຼາຍສິ່ງຫຼາຍຢ່າງ. ໂອເຄ ຈະຢຸດຢູ່ທີ່ນີ້. ທຸກແນວໃນວັນນີ້ກໍໜູນໃຈກັນເລື່ອງການຕັດສິນໃຈເນາະ, ການຕັດສິນໃຈ ເພາະວ່າແຕ່ລະມື້ເຮົາຈະມີການຕັດສິນໃຈຫຼາຍແນວໃນຊີວິດຂອງເຮົາເນາະ. ຈະຢຸດທີ່ນີ້ເນາະ. ເພາະນັ້ນກໍໃຫ້ສິ່ງທີ່ໜູນໃຈ ພະຄຳຂອງພະເຈົ້າ ສິ່ງທີ່ເວົ້າໄປເປັນການໜູນໃຈພີ່ນ້ອງເນາະ, ໃຫ້ເປັນການທີ່ ການກ່າວຕັກເຕືອນ ໃຫ້ເຮົາພິຈາລະນາເບິ່ງໃນຊີວິດຂອງເຮົາ ໃນການຮັບໃຊ້ ໃນການຕັດສິນໃຈຫຼາຍສິ່ງຫຼາຍຢ່າງ. ໂອເຄ ຈະຢຸດທີ່ນີ້.